ມື້ນີ້ພວກເຮົາຊິມາຮຽນຮູ້ກ່ຽວກັບການແຕ່ງອາຫານລາວຊະນິດໜຶ່ງເນາະ, ເປັນອາຫານທີ່ປຸງແຕ່ງຈາກສັດປ່າທີ່ເຮົາເອີ້ນວ່າໂຕແລນເນາະ. ທີ່ກຳລັງປີ້ງນີ້ແມ່ນຊິ້ນສ່ວນຂອງໂຕແລນແຫຼະນີ້ ຂອງແລນເນາະ. ໃນນີ້ນີ້ເພິ່ນຊິແຕ່ງກິນນີ້ຊິມີຫຼາຍເມນູ ຫຼາຍຮູບແບບຂອງການແຕ່ງເນາະ. ແລນນີ້ຖືວ່າເປັນອາຫານພື້ນເມືອງທີ່ນິຍົມຊົມຊອບກັນຫຼາຍສຳລັບຄົນລາວຂອງພວກເຮົາເນາະ. ໃນນີ້ລະແມ່ນແມ່ຄົວນີ້ຊິແມ່ນເຈ້ແສງອຸທອນເນາະ, ເຈ້ແສງອຸທອນ ສີສຸລາດ ເປັນແມ່ຄົວໃຫຍ່ຂອງຄອບຄົວທ່ານບົວສອນ ສີສຸລາດເນາະ. ນອກຈາກຫັ້ນຍັງຊິມີທ່ານສີສະຫວາດ ສີສຸລາດ ເປັນຜູ້ຊ່ວຍແມ່ຄົວ ຫຼືວ່າເປັນຜູ້ຊ່ວຍກຸກ. ໃນນີ້ຊິສຳພາດທາງເຈ້ແສງກ່ອນເນາະ. ເມນູແລນເຮົານີ້ຊິເຮັດເປັນຈັກເຍືອງມື້ນີ້ນະ? ມື້ນີ້ບໍ? ແມ່ນແຫຼະ ເປັນສອງເຍືອງເນາະ. ເຍືອງທີໜຶ່ງກໍຄືຈ້ຳແລນ ແລ້ວກໍອ່ອມແລນ. ມີຈ້ຳກັບອ່ອມເນາະ. ອ່ອມ ແມ່ນແຫຼະ ມີຈ້ຳກັບອ່ອມ. ບາດນີ້ການຂົ້ວການຫຍັງນີ້ ເຈ້ແສງຕອບໄດ້ເລີຍບໍ່ ຫຼືຊິໃຫ້ຜູ້ຊ່ວຍຕອບ ການຂົ້ວໂຕແລນນີ້? ຄັນການຂົ້ວນີ້ຕົ້ນຕຳລັບເລີຍແມ່ນທ່ານອາວສີສະຫວາດເນາະ, ເພິ່ນເປັນຕົ້ນຕຳລັບຂອງການຂົ້ວແລນ. ໂອ້ ຕ້ອງໄດ້ຖາມເພິ່ນເອົາເນາະ. ເພິ່ນແມ່ນ ເອົາ ຢາກຖາມທ່ານສີສະຫວາດເບິ່ງວ່າ ການຂົ້ວແລນນີ້ມີເຄັດລັບຈັ່ງໃດທີ່ຈະເຮັດໃຫ້ຊີ້ນແລນນີ້ອອກມາແຊບ ແລ້ວກໍເຮັດໃຫ້ເມນູອາຫານເຮົານີ້ອອກມາແຊບ? ໃສ່ແລ້ວ ຂ້າກ່ອນເນາະ ເວົ້າງ່າຍເນາະ. ຂ້າກ່ອນແຫຼະ ຂົ້ວ ຂ້າແລນກ່ອນ. ຂັ້ນຕອນທີສອງ ມັນຕາຍແລ້ວ ບໍ່ໃຫ້ມັນຕາຍເດ້ ບໍ່ໃຫ້ມັນຕາຍອີ່ຫຼີຈັ່ງເຜົາ. ຮະ? ຕາຍພໍດີເຫຍົາແລ້ວເຜົາເລີຍ. ບໍ່ໃຫ້ມັນແບບຕາຍຄັກຕາຍແນ່. ບໍ່ໃຫ້ຕາຍຄັກຕາຍແນ່. ໂອ້ ໃຫ້ມັນສົດວ່າຊັ້ນຊະ. ແມ່ນແຫຼະ ເອົາຄ້ອນທຸບຫົວມັນ. ໃຊ້ຄ້ອນທຸບຫົວ. ແມ່ນແຫຼະ ກົດຄໍມັນລົງແລ້ວກໍຄ້ອນໃສ່ເລີຍ. ໂອ້ ບໍ່ໃຫ້ມັນຕາຍດົນວ່າຊັ້ນຊະ. ບໍ່ໃຫ້ມັນຕາຍດົນແລ້ວເຜົາເລີຍ. ຕາຍປັບເຜົາປັບ. ແມ່ນແຫຼະ ຄັນເວລາຕາຍດົນແລ້ວ ເລືອດມັນຊິກາບ ແລ້ວມັນຊິບໍ່ນົວ. ໃນການເຜົານີ້ ເຜົາໃນໄຟບໍ່ ຫຼືເຜົາໃນນ້ຳ? ຮະ? ເຜົານີ້ເຜົາຈັ່ງໃດ? ໃນການເຜົານີ້ ເຜົາແບບໃຊ້ໄຟຮ້ອນສ່ຳໃດເນາະ ແລ້ວກະເຜົາດົນປານໃດ? ລັກສະນະຂອງການເຜົານີ້ມັນຈັ່ງຊິແຊບ. ເພາະວ່າແລນນີ້ມັນເປັນສັດທີ່ກິນເປື້ອນ ກິນເລືອດ ກິນເນື້ອເນາະ ມັນຈະຄາວ. ເຮົາຕ້ອງເຜົາໃຫ້ໄໝ້ ເຮົາຕ້ອງເຜົາໃຫ້ມັນໄໝ້. ເຜົາໃໝ່ໆເນາະ. ແມ່ນແຫຼະ ມັນຊິຂ້າຄາວ. ຫ້ວຍ ມັນໄໝ້ ມັນໄດ້ຊິມີບ່ອນກິນຊະ. ໃຫ້ໜັງຂາດ. ຮະ? ໃຫ້ໜັງມັນແຕກ. ໂອ້ ເຜົາໃຫ້ໜັງມັນໄໝ້ຊື່. ແມ່ນແຫຼະ ຄິດວ່າເຜົາຈົນໄໝ້ ຢ້ານບໍ່ມີບ່ອນກິນຫັ້ນ. ເຜົາພໍດີໜັງມັນໄໝ້ແລ້ວ ບັດເວລາເຮົາມາຂູດແລ້ວໃຫ້ມັນເປັນສີເຫຼືອງວ່າຊັ້ນຊະເນາະ. ໂອ້ ນີ້ໆ ເຮົາບໍ່ຟ້າວຂູດເລີຍ. ກ່ອນຊິຂູດ ເຮົາຊິເຮັດຈັ່ງໃດ? ເຮົາແຊ່ນ້ຳໄວ້ກ່ອນ. ຫຼັງຈາກເຜົາໄໝ້ແລ້ວມາແຊ່ນ້ຳກ່ອນ. ປະມານ 5 ຫຼື 10 ນາທີ. ແຊ່ນ້ຳ 5 ຫຼື 10 ນາທີ ແລ້ວຈັ່ງມາເຜົາ ແລ້ວຈັ່ງມາຂູດ ຂູດໃຫ້ໜັງມັນເຫຼືອງເນາະ. ແມ່ນແຫຼະ. ຫຼັງຈາກຫັ້ນເດ? ຫຼັງຈາກຫັ້ນເຮົາມາຂົ້ວ. ຂົ້ວກະ ຂັ້ນຕອນການຂົ້ວນີ້ແບບ ວິທີຂົ້ວນີ້ແມ່ນຜ່າທາງຫຼັງມັນ. ຜ່າທາງຫຼັງເນາະ. ບໍ່ຜ່າທາງໜ້າ ຄັນຜ່າທາງໜ້ານະມັນຊິຖືກບີ ແລ້ວບີມັນຊິແຕກ. ໂອ້ ຕ້ອງຜ່າທາງໜ້າເພື່ອບໍ່ໃຫ້ມັນຖືກບີ ເອີຍ ຕ້ອງຜ່າທາງຫຼັງເພື່ອບໍ່ໃຫ້ມັນຖືກບີ ຄັນຖືກບີແລ້ວມັນຊິຂົມເນາະ ຊິເສຍບີວ່າຊັ້ນຊະ. ຂົ້ວ ຕອນຂົ້ວນີ້ບໍ່ໃຫ້ລ້າງນ້ຳ ນ້ຳນົວມັນຊິອອກ. ໂອ້ ໝາຍຄວາມວ່າເຮົາລ້າງທາງນອກແລ້ວ ແລ້ວຈຶ່ງມາຊົ່ວວ່າຊັ້ນຊະ ບໍ່ໃຫ້ນ້ຳນົວມັນເສຍເນາະ. ຖືວ່າສຳເລັດຂັ້ນຕອນການຂົ້ວ. ແມ່ນ. ບາດນີ້ອາຫານເຮົາມື້ນີ້ນີ້ຊິມີສອງເມນູເນາະ ຕາມ ແມ່ນ ເຈ້ແສງວ່າມີອ່ອມກັບຈ້ຳ. ມີສີກແລນກັບແກງ. ມີສີກເນາະ ຫຼືວ່າຈ້ຳເນາະ. ທ່ານບົວສອນນີ້ກະເພິ່ນຢາກເຂົ້າກ້ອງ ຍ່າງໄປຍ່າງມາຢູ່ ຫຼືວ່າເພິ່ນຢາກຖືກສຳພາດຄືກັນບໍ່? ມື້ນີ້ເຈົ້າຄິດວ່າຊິກິນຄ່ຳບໍ່? ມື້ນີ້ທ່ານບົວສອນຮູ້ສຶກຈັ່ງໃດມື້ນີ້ ໃນການຄົວກິນຂອງທາງນ້ອງຊາຍກັບພັນລະຍາສຸດທີ່ເລີບນີ້? ໂອ້ ກະພູມໃຈທີ່ສຸດທີ່ໄດ້ມີໂອກາດມີນ້ອງໆ ທັງເບິດທີ່ໄດ້ມາຮ່ວມພາເຂົ້າແລງມື້ນີ້. ຍັງບໍ່ເບິດຕິ ຍັງຜູ້ໜຶ່ງ. ແລ້ວກະດີໃຈສຸດໆ. ໂອກາດຫຍັງມື້ນີ້ນີ້ ໂອກາດດີຈັ່ງໃດຈັ່ງວ່າມາຮ່ວມກັນ? ໂອກາດທີ່ວ່າພໍ່ໄດ້ອອກໂຮງໝໍ. ໂອ້ ພໍ່ອອກໂຮງໝໍເນາະມື້ນີ້ ພໍ່ເພິ່ນຖືວ່າແຂງແຮງຂຶ້ນເນາະມື້ນີ້. ໂອ້ ພຸ້ນພໍ່ ໄດ້ມີໂອກາດ ສ້າງສັນ ສ້າງສັນອ້າຍນ້ອງແບບຄອບຄົວ ຊົມເຊີຍ ທີ່ວ່າພໍໄດ້ຫາຍດີຫາຍເຊົາຈາກການໄປເຂົ້າໂຮງໝໍມາ. ແລ້ວກະນ້ອງນຸ່ງກໍມາຢາມ ໂດຍສະເພາະກໍແມ່ນເຈົ້າຂອງພາບຫັ້ນແຫຼະ ເຈົ້າຂອງ ກ້ອງ ເຈົ້າຂອງກ້ອງກຳລັງເວົ້າເນາະ ກຳລັງເວົ້າຫັ້ນ ຖືວ່າຄົບທີມວ່າຊັ້ນຊະມື້ນີ້ ຊຶ່ງມີສີທອງເນາະ ມີຂັນຕີມາແຕ່ວຽງຈັນ ແລ້ວກໍສີທອງມາແຕ່ ອັນມາເອົາຜັກໄປລ້າງໃຫ້ເດີລູກເດີ. ນອກຈາກນັ້ນກໍມີລູກໆຫຼານໆ ພາຍໃນສະຫວັນນະເຂດນີ້ ມາຮ່ວມພາເຂົ້າສາມັກຄີມື້ນີ້ ຄິດວ່າເປັນພາເຂົ້າທີ່ຄ່ອນຂ້າງສົມບູນທີ່ສຸດແລ້ວ ເນາະ ທີ່ຄ່ອນຂ້າງສົມບູນ ເນື່ອງຈາກວ່າ ໄດ້ຈະວ່າສົມບູນ ເນື່ອງຈາກວ່າສາຍຍາດທັງສີສຸລາດເນາະ ໂດຍສະເພາະກໍສີສຸລາດແຫຼະເປັນຫຼັກມື້ນີ້ນະ ແຕ່ວ່າທັງອັນສີວິໄລຄຳ ທັງຊາຍແດນນັ້ນບໍ່ໄດ້ມາ ແຕ່ວ່າແນວໃດກໍຢ່າ ຄິດວ່າໂອກາດໜ້າມາຄົບກັນຕື່ມອີກ ກໍຊິເຮັດພາເຂົ້າໃຫຍ່ກວ່ານີ້ອີກ. ຖືວ່າເປັນໂອກາດດີເນາະມື້ນີ້ເນາະ ເອົາ ຊົມເຊີຍທັງເຈົ້າພາບນັ້ນແຫຼະ ທັງທ່ານບົວສອນ ອ້າຍໃຫຍ່ ພຸ້ນ ພໍ່ເພິ່ນກໍຢາກ ຈິງຈັງໃນການແຕ່ງກິນຫຼາຍ ເພິ່ນກໍຢາກເຂົ້າສຳພາດກັນ ພໍ່ ສຸດສີມືເດ້ອາຫານມື້ນີ້ນະ ເຊື່ອໝັ້ນ ເຊື່ອໝັ້ນ ບໍ່ຖາມວ່າເມນູອອກ ກຳລັງຊິຖາມບັດນີ້ ເອົາ ຂອບໃຈທັງອັນນ່າ ເຈົ້າພາບເຈົ້າສັດທາທ່ານບົວສອນເນາະ ບັດນີ້ຢາກຖາມທັງເຈ້ໃຫຍ່ເຮົາບັດນີ້ ເມນູເຮົານີ້ມີສອງເນາະ ມີອ່ອມກັບຈ້ຳເນາະ ເວົ້ານີ້ ແມ່ນ ຈ້ຳກັບສີກນີ້ອັນດຽວກັນບໍ່? ສີກ ສີກມາເປັນຈ້ຳບໍ່ແລ້ວ ອໍ ສີກກັບ ອັນນີ້ນີ້ແມ່ນ ອັນນີ້ແມ່ນເຄື່ອງອ່ອມເນາະ ອັນນີ້ນີ້ອ່ອມເນາະ ເວົ້າຕໍ່ກັນຈາກອັນນັ້ນ ນ້ອງຊາຍສີສະຫວາດເວົ້າເລີຍ ອັນນີ້ນີ້ມີອ່ອມເນາະ ຫຼັງຈາກຄົວແລ້ວເຮົາມາຕັດເປັນຕອນເປັນຕອນ ແລ້ວເຮົາເອົາເຄື່ອງປຸງມາປຸງ ເຄື່ອງປຸງນີ້ມີຫຍັງແດ່? ເຄື່ອງປຸງ ມີເນາະ ໝາກເຜັດ ແລ້ວແຕ່ວ່າຜູ້ມັກເຜັດໜ້ອຍ ເຜັດຫຼາຍ ໝາກເຜັດ ແປ້ງນົວ ໝາກເຜັດນະຕ້ອງຕຳແຫຼກໆເນາະ ແລ້ວແປ້ງນົວ ເກືອໜ້ອຍໜຶ່ງ ແລ້ວກໍປາແດກ ແລ້ວກໍຫົວສີໄຄ ແລ້ວເຮົາໝັກ ແລ້ວກໍເອົານ້ຳຢານາງໃສ່ໜ້ອຍໜຶ່ງ ແລ້ວກໍມາຄົນເອືອບມ້ຽນປະມານ 5 ຫຼື 10 ນາທີ ແລ້ວຈຶ່ງຄ່ອຍໄປຂົ້ວ. ໂອ້ ຕ້ອງໃສ່ນ້ຳຢານາງ ແລ້ວມາຄົນເອືອບໄວ້ ແມ່ນ ຄົນເອືອບໄວ້ປະມານ ມີເກືອ ແປ້ງນົວ ໝາກເຜັດ ໝາກເຜັດນີ້ໝາກເຜັດດິບເນາະ ເຜັດດິບມາຕຳ ແລ້ວກໍປາແດກຕຳໝັກ ເຈົ້າ ເນາະ ຜູ້ໃດບໍ່ມັກບໍ່ໃສ່ກໍໄດ້ ແຕ່ວ່າຫຼັກໆ ແຕ່ວ່າຕ້ອງໃສ່ເດ້ເນາະ ບ້ານເຮົາເນາະ ແມ່ນໆ ແລ້ວກໍເອືອບໄວ້ ເອືອບໄວ້ນີ້ ເວລາເຮົາເອືອບນີ້ຕ້ອງມີແນວປົກຄັກແນ່ບໍ່ ຫຼືວ່າເອືອບທຳມະດາ? ເອືອບທຳມະດາ ບໍ່ຈຳເປັນຕ້ອງປົກຫຍັງກໍໄດ້ ເອືອບທຳມະດາ. ແລ້ວກໍປະມານ 5 ນາທີ ແລ້ວຈຶ່ງເອົາໄປຂົ້ວ ເອົາໄປຂົ້ວເນາະ ບາດນີ້ ເຈົ້າ ຫຼັງຈາກຂົ້ວແລ້ວຮຽບ ຂົ້ວນີ້ໄຟເຮົານີ້ເຮັດອ່ອນໆບໍ່ ຫຼືວ່າເຮັດຈັ່ງໃດ? ອໍ ເອົາພໍດີແບບເຮົາເຮັດຢູ່ເຮັດກິນຫັ້ນນະ ຕາມແມ່ບ້ານເຂົາຈະເຮັດຫັ້ນນະ ບໍ່ຕ້ອງແຮງຈັດ ບໍ່ຕ້ອງອ່ອນຈັດ ຖ້າອ່ອນໄປມັນກໍຈະບໍ່ເຂົ້າເນື້ອເຂົ້າໜັງ ແຮງໄປມັນກໍຊິໄໝ້ເວລາເຮົາຂົ້ວ. ຫຼັງຈາກຂົ້ວແລ້ວມັນຊິແຫ້ງໆ ເຮົາກໍຕື່ມນ້ຳຢານາງເນາະ ເອີຍ ຕື່ມນ້ຳຢານາງ ເຮົາກໍຕົ້ມ ໄປຈັດການນ້ອງເດີ ໄປ ຕົ້ມໄປຈົນເຂົ້າທີ່ເຂົ້າທາງ ຈົນວ່າແລ່ນນີ້ເປື່ອຍ ເປື່ອຍແລ້ວເຮົາຈຶ່ງມາໃສ່ຫວາຍໂຕທີ່ແຂງກ່ອນ ໃສ່ຫວາຍປະມານ ໃສ່ຫວາຍເນາະ ແມ່ນ ອັນນີ້ແມ່ນຫວາຍເນາະ ແມ່ນລະ ສ່ວນປະກອບທີ່ຈະ ຫວາຍນີ້ຂົມເນາະ ເວົ້າງ່າຍເນາະ ໂຕສ່ວນເຮັດໃຫ້ມັນຂົມ ອ່ອມຫວາຍ ແມ່ນ ຫຼັງຈາກອັນນ່າຕົ້ມເປື່ອຍແລ້ວຈຶ່ງໃສ່ຫວາຍ ໃສ່ຫວາຍ ໃສ່ຫວາຍແລ້ວໃຫ້ຫວາຍສີໂມມໆໜ້ອຍໜຶ່ງ ແລ້ວເຮົາຈຶ່ງໃສ່ໝາກແຂ້ງກັບໝາກເຂືອ ໝາກເຂືອ ໝາກແຂ້ງເນາະ ແມ່ນ ແລ້ວປະມານ 4-5 ນາທີກໍຈຶ່ງຄ່ອຍຕື່ມຜັກລົງໄປ ຜັກສ່ວນອື່ນໆທີ່ ຜັກນີ້ມີຫຍັງແດ່ ຜັກນີ້? ຜັກຫຼັກໆຄືຂອງການອ່ອມແລ່ນນີ້ມັນກໍຄືຜັກນາງເລີດ ຜັກນາງເລີດເນາະ ຜັກນາງເລີດ ແລ້ວກະຜັກຫຍັງກໍເຂົາເອີ້ນຜັກສະຫຼາຍ ຜັກຂົມໆຫັ້ນນະ ຜັກໄສ່ ຜັກໄສ່ ແລ້ວກະຂາດບໍ່ໄດ້ກໍຄືຜັກນາງຕູກັບຜັກຊີ ຜັກນາງຕູເນາະ ຜັກອີ່ຕູຫັ້ນແຫຼະ ຊື່ເຕັມເພິ່ນກັນເນາະ ຜັກອີ່ຕູ ຜັກຊີ ເຈົ້າ ອັນນີ້ຜັກອີ່ຕູນີ້ເນາະ ຜັກຊີ ແມ່ນ ຜັກບົວ ຜັກນາງເລີດ ແມ່ນແຫຼະ ອໍ ໃສ່ຜັກອັນນ່າ ໄສ່ ຜັກໄສ່ຍັງເອົາໄປລ້າງ ຂະບວນ ໂອ້ ຜັກໄສ່ຍັງໄປລ້າງ ເປັນຜັກໄສ່ເນາະ ບ້ານເຮົາເອີ້ນ ຂົມໆໜ້ອຍໜຶ່ງ ໃບມັນຊິກູດໆ ຫຍໍ້ໆເນາະ ຍອດມັນ ຜັກແກງໃສ່ເຫັດ ໂຕຂ່າໂຕຫຍັງນີ້ເຮົາ ໂອ້ ຖາມຄືນເນາະ ໂຕຂ່າໂຕຫົວສີໄຄນີ້ເຮົາໃສ່ພ້ອມກັນກັບຕອນຂົ້ວເລີຍບໍ່? ແມ່ນໆ ຕອນຂົ້ວ ຕອນເອືອບ ອໍ ກົມກືນ ເຂົ້າເນື້ອເຂົ້າໜັງ ຫຼັງຈາກເອົາຜັກລົງ ຜັກສຸກແລ້ວກໍຖືວ່າສຳເລັດ ຜັກສຸກແລ້ວກໍແມ່ນແຫຼະ ສຳເລັດ ແຕ່ວ່າສິ່ງສຳຄັນນີ້ເຮົາ ເວລາເຮັດນະ ເຮົາບໍ່ຕ້ອງຊີມຫຼາຍເທື່ອ ເຮົາຊີມໃນເວລາຂົ້ວ ອໍ ແຊບແລ້ວ ມັນພໍດີແລ້ວ ເຮົາຈຶ່ງຄ່ອຍ ມັນສຸກແລ້ວກໍຕັກເລີຍນະ ບໍ່ຈຳເປັນຕ້ອງຊີມຫຼາຍເທື່ອ ຫຼາຍທີມັນຊິເສຍລົດຊາດ ແນວນັ້ນ ສົມມຸດເຮົາອ່ອມສັດປະເພດອື່ນເຮັດຄືກັນນີ້ກໍໄດ້ແມ່ນບໍ່? ໄດ້ ໄດ້ ແຊບຄືກັນເນາະ ແຊບຄືກັນ ອໍ ຖືວ່າເປັນວິທີອ່ອມແບບ ແມ່ນ ພາກໃຕ້ເຮົາ ພາກກາງ ແມ່ນ ພາກໃຕ້ເນາະ ພາກໃຕ້ ພາກກາງສະຫວັນນະເຂດ ເວົ້າງ່າຍໆເນາະ ແມ່ນ ບາດນີ້ອີກເມນູທີສອງເດ້ ບາດນີ້ ອີຫຍັງ ຈົບບໍ່ເມນູທີໜຶ່ງ? ເມນູທີໜຶ່ງຄືເມນູອ່ອມນີ້ຈົບ ຍັງວິທີເຮັດຂອງເມນູທີສອງກໍຄືການຈ້ຳເນາະ. ຈ້ຳ ສັ່ງທ່ານເອົາສີສະຫວາດພຸ້ນລະ ເພິ່ນຈະຈັດການຕົວນັ້ນ. ໂອ້ ຈ້ຳ ເອົາ ໃຫ້ທ່ານສີສະຫວາດອະທິບາຍເລີຍຊັ້ນ ຂັ້ນຕອນການເຮັດຈ້ຳນີ້ມີແນວໃດແດ່? ຕອນນີ້ແມ່ນ ເວົ້າຕໍ່ຈາກໂຕເຈົ້າຂົ້ວຫັ້ນເນາະ. ຕອນນີ້ກຳລັງປີ້ງເນາະ. ເອົາ ກຳລັງປີ້ງ ໃນການປີ້ງນີ້ບໍ່ໃຫ້ແຫ້ງເກີນໄປ. ບໍ່ແຫ້ງເກີນໄປເນາະ ແລ້ວກໍບໍ່ໃຫ້ດິບເກີນໄປ. ເຮົາມາສັງເກດໄປຫຍັງ ເຮົາຈັ່ງຮູ້ ເຮົາບີບເບິ່ງໜັງມັນພໍດີກອບໆ. ອໍ ພໍດີຈີກງ່າຍ ພໍດີກອບໆ ແມ່ນແຫຼະ. ມັນບົວວ່າຊັ້ນຊະເນາະ. ແລ້ວຫຼັງຈາກນັ້ນເຮົາມາທຸບ ທຸບ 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 ເຮົາມາທຸບ ທຸບແລ້ວເຮົາຈີກເປັນເສັ້ນອອກ. ບໍ່ໄດ້ຊອຍບໍ່? ທຸບ ທຸບແລ້ວເອົາມືຈີກເລີຍ. ຈີກນຳ ຕົວຊອຍ. ໃຊ້ຫຍັງທຸບ? ໃຊ້ໄມ້ສາກບໍ່ ຫຼືວ່າໃຊ້ພ້າ ໃຊ້ຫຍັງ? ມີດກໍໄດ້. ອໍ ທຸບ ແລ້ວມາຈີກເນາະ ຈີກນ້ອຍໆ ນ້ອຍໆ ນ້ອຍໆ ແລ້ວຫຼັງຈາກຫັ້ນເດ້ບາດນີ້? ຫຼັງຈາກຫັ້ນເຮົາສີກແລ້ວແຫຼະ ເຮົາຈະເອົາມົດສົມລົງ. ມົດສົມ ຄັນບໍ່ມີມົດສົມເດ້ ເອົາຫຍັງແທນ? ມົດສົມແລ້ວເອົາໝາກມ່ວງ. ໝາກມ່ວງເນາະ ໝາກມ່ວງຊະນິດໃດທີ່ມັນແຊບທີ່ສຸດ? ເພາະວ່າຄັນມີແລ່ນແລ້ວມັນຈະມີມົດສົມໂລດ ຄັນຍາມລະດູແລ້ງມີແລ່ນ. ໝາຍວ່າທີ່ດີທີ່ສຸດແລ້ວແມ່ນມົດສົມເນາະ ຫຼືວ່າມົດແດງບ້ານເຮົາເອີ້ນຫັ້ນ. ແມ່ນ. ແຕ່ຄັນບໍ່ມີມົດສົມແລ້ວແມ່ນເອົາໝາກມ່ວງ. ໝາກມ່ວງ ໝາກມ່ວງກໍຕ້ອງໝາກມ່ວງກະຊໍ. ໝາກມ່ວງຊໍອີກ. ໝາກມ່ວງຊໍ. ໂອ້ຍ ມັນມາເລືອກແທ້ເວີຍ. ໝາກມ່ວງໜັງ ໝາກມ່ວງຫຍັງກໍບໍ່ໄດ້ບໍ່? ໝາກມ່ວງໜັງມັນຊິຝາດ. ຝາດ ບໍ່ແຊບ. ໂອ້ ເຮັດໃຫ້ເນື້ອ ແຕ່ວ່າໄດ້ຄືກັນບໍ່ ຫຼືວ່າບໍ່ໄດ້ເລີຍ? ໄດ້ຄືກັນ ແຕ່ວ່າເຮັດໃຫ້ເນື້ອມັນນີ້ແຫຼວ ບໍ່ແຊບ. ໂອ້ ຄັນໝາກມ່ວງນີ້ຕ້ອງເປັນໝາກມ່ວງຊໍ. ຄັນບໍ່ມີໝາກມ່ວງ ບໍ່ມີອັນນ່າມົດສົມ ໝາກນາວໄດ້ບໍ່? ກໍຕ້ອງໝາກນາວແຫຼະ. ໝາກນາວນີ້ ໝາກນາວນີ້ບໍ່ແຊບ ບໍ່ແມ່ນຫຼັກການມັນ. ບໍ່ແມ່ນສູດມັນວ່າຊັ້ນຊະ. ສູດມັນ ບໍ່ແມ່ນໝູ່. ຄັນເອົາ ຫຼັງຈາກສີກແລ້ວ ເອົາສົມໃສ່ວ່າຊັ້ນຊະເນາະ. ສີກແລ້ວເອົາສົມ ໃນສົມນີ້ທາງເລືອກທຳອິດລະແມ່ນມົດສົມ ທາງເລືອກທີສອງລະແມ່ນໝາກມ່ວງຊໍ. ແມ່ນ. ທາງເລືອກທີສາມໝາກນາວ. ສຳລັບເຄື່ອງປຸງ ເອົາລົງລະເຮັດແນວໃດ? ເອົາລົງລະຄັ້ນບໍ່? ເອົາລົງບີບໝາກນາວ ຫຼືເອົາສົມໃສ່ແລ້ວ? ບໍ່ ເຮົາ ຫຼັງຈາກເຮົາໃສ່ສົມແລ້ວນີ້ ເຮົາອັນນ່າ ຄັ້ນ ບີບຄັ້ນໃຫ້ມັນເນື້ອສົມເຂົ້າໄປໃນນີ້ ໃຫ້ສົມເຂົ້າໄປໃນອັນນັ້ນເນາະ ໃນຊີ້ນຫັ້ນ. ແລະຫຼັງຈາກຫັ້ນເດ້ ຄັ້ນແລ້ວ? ຫຼັງຈາກຫັ້ນຄັ້ນແລ້ວກໍເອົານ້ຳອຸ່ນມາແຊ່ແປ້ງນົວ ຕີແປ້ງນົວໃຫ້ແຕກ. ເອົານ້ຳອຸ່ນເນາະ ມາຕີແປ້ງນົວ. ແປ້ງນົວບໍ່ ແນວດຽວບໍ່? ບໍ່ມີເກືອ ບໍ່ມີອື່ນບໍ່? ແປ້ງນົວ ເກືອບໍ່ ເກືອບໍ່ໃສ່ ເອົາໃສ່ນ້ຳປາ. ໃສ່ນ້ຳປາ. ໃສ່ນ້ຳປາ ແລ້ວຈາກນັ້ນເຮົາສະລາວ ສະລາວເອົາ ບໍ່ຄັ້ນບາດ. ສະລາວ ໝາຍສຸ ເອົາມືຄົນ ຄົນເອົາ. ແມ່ນແຫຼະ. ຕີແປ້ງນົວກັບນ້ຳປາ ແມ່ນ ໃສ່ນ້ຳອຸ່ນ ແລ້ວກໍ ແມ່ນ ເອົາຖອກລົງເລີຍ ຖອກລົງເລີຍ ແລ້ວກໍຄົນ ຄົນ ຄົນ ຄົນເຂົ້າເນາະ. ມັນເປັນຜົງໆ ໂຮຍເຂົ້າຂົ້ວລົງບາດນີ້. ໂຮຍເຂົ້າຂົ້ວ ໂຮຍເຂົ້າຂົ້ວແລ້ວເອົາຫອມລົງ. ຫອມນີ້ເປັນຫອມຊະນິດໃດ? ຫອມປະເພດຫອມບົ່ວ. ຄັນອັນນັ້ນດີແທ້ລະແມ່ນຫອມມັນ ຫອມມັນນ່າ ຫອມຝຣັ່ງ. ຫອມຝຣັ່ງແມ່ນຫຍັງ? ຫອມເປຫັ້ນບໍ່? ຫອມເສີມ. ຫອມເສີມ ຜັກຫອມເສີມຕິ? ຫອມລາບ ຫອມເສີມນະ. ໂອ້ ຄັນມີຫອມເສີມແລ້ວກໍຫອມບົ່ວຫວາ ຫຼືວ່າຈັ່ງໃດ? ຫອມບົ່ວ ຫອມບົ່ວ ໃສ່ຫອມບົ່ວບໍ່ຕ້ອງຊອຍສັ້ນ ຊອຍຍາວໆ ປະມານ 2 ນິ້ວ 2 ນິ້ວ. ເອົາໃສ່ກັນເລີຍ ແລ້ວຫຼັງຈາກນັ້ນເຮົາມາປຸງແຈ່ວບາດນີ້. ປຸງແຈ່ວຖືວ່າແລ້ວບໍ່ ສ່ຳນັ້ນຂັ້ນຕອນ? ແລ້ວ ສ່ຳນັ້ນແລ້ວ. ມີຫອມປົ່ນກັບຫອມບົ່ວສອງແນວ. ແມ່ນ. ຫອມປ້ອມບໍ່ໃສ່ບໍ່? ບໍ່ ບໍ່ໃສ່. ບັດນີ້ ອັນນັ້ນເດ້ ແຈ່ວ ຂັ້ນຕອນເຮັດແຈ່ວບັດນີ້. ຂັ້ນຕອນເຮັດແຈ່ວນີ້ ມັນຈະມີສອງຢ່າງ ໜຶ່ງລະແຈ່ວໝາກເຜັດດິບ ສອງມາລະແຈ່ວໝາກເຜັດຜົງ. ຖ້າຫຼັກການແທ້ໆ ກິນກັບແລ່ນນີ້ມັນຕ້ອງໝາກເຜັດຜົງ. ໝາກເຜັດຜົງເນາະ. ແມ່ນ. ຄັນໝາກເຜັດດິບນີ້ແມ່ນມາປີ້ງກ່ອນບໍ່? ໝາກເຜັດດິບເຮົາປີ້ງ. ມາປີ້ງກ່ອນ ປີ້ງໃຫ້ສຸກ. ໃນສ່ວນປະສົມຂອງແຈ່ວມີຫຍັງແດ່? ໃນສ່ວນປະສົມຂອງແຈ່ວເຮົາຈະ ອັນນ່າ ເອົາໝາກເຜັດນີ້ ອັນທີໜຶ່ງນີ້ ເຮົາຈະໝົກຫົວຜັກບົ່ວ. ໝາກເຜັດ ໝົກຫົວຜັກບົ່ວ ໝົກຫົວຜັກບົ່ວໃຫ້ສຸກ. ແລະມີຫຍັງ? ມີ ແລ້ວກໍຕັບ. ມີຕັບ ຕັບຂອງແລ່ນເອງ. ຕັບຂອງແລ່ນນັ້ນແຫຼະ. ແລ້ວກໍຫຍັງອີກ? ຕັບຂອງແລ່ນ ແລ້ວກໍບີ ບີແລ່ນ ບີແລ່ນ. ວິທີການ ຕັບປີ້ງ ປີ້ງຕັບໃຫ້ມັນກອບໆ. ປີ້ງຕັບໃຫ້ກອບໆ ແລ້ວຕຳນວນກັບໝາກເຜັດ. ໃສ່ໝາກເຜັດ ໃສ່ຫົວຜັກບົ່ວ ຕຳໃສ່ກັນ. ອໍ ບໍ່ມີຫົວຂ່າ ບໍ່ມີຫົວຂີງ ຫົວຫຍັງອື່ນໆບໍ່? ບໍ່ມີ. ມີຕັ້ງແຕ່ອັນນ່າ ໝາກເຜັດກັບຫົວຜັກບົ່ວ. ແມ່ນ. ໝົກເນາະ ແລະຕຳໝາກເຜັດກັບຫົວຜັກບົ່ວໃສ່ກັນພ້ອມກັບຕັບແມ່ນບໍ່? ແມ່ນ. ຕຳໃສ່ກັນໝຸ່ນໆ ແລ້ວເຮັດຈັ່ງໃດບາດ? ຕຳໃສ່ກັນໝຸ່ນແລ້ວກໍເອົາເກືອແປ້ງນົວລົງ ຢອດນ້ຳປາແດກລົງ. ໂອ້ ຕ້ອງຢອດນ້ຳປາແດກເນາະ. ແມ່ນ. ເກືອແປ້ງນົວ ຢອດນ້ຳປາແດກ. ຫຼັງຈາກນັ້ນເຮົາເອົາ ໃສ່ ເຮົາເອົາບີແລ່ນໄປຈຸ່ມໃສ່ນ້ຳອຸ່ນໃຫ້ມັນເບັງ ເພື່ອຂ້າເຊື້ອ. ບີແລ່ນຕ້ອງໄປຈຸ່ມນ້ຳອຸ່ນໃຫ້ມັນຕຶງ ໃຫ້ມັນເບັງເນາະ. ຈຸ່ມດົນ ເພື່ອຂ້າເຊື້ອ ຈຸ່ມປະມານ 3-4 ນາທີ. ດົນຫຼາຍມັນແຕກ. ຈຸ່ມແລ້ວມາປາດລົງ. ຈຸ່ມແລ້ວມາປາດລົງກັບແຈ່ວຫັ້ນ. ອໍ ແລ້ວກໍເອົານ້ຳອຸ່ນ. ນ້ຳອຸ່ນ ຫຼືວ່ານ້ຳຕົ້ມແລ່ນ? ບໍ່ ນ້ຳຕົ້ມແລ່ນກໍໄດ້. ນີ້ແທ້ ນ້ຳຕົ້ມແລ່ນກໍມີຕົ້ມນຳ. ເອົາມາຕີໃສ່ກັນກັບແຈ່ວ. ຕີບໍ່ໃຫ້ແຫຼວເກີນໄປ ພໍດີມັນແຂນໆ. ຈ້ຳກິນເລີຍບາດ. ຫຼັງຈາກແລ້ວ ແລ້ວຈຶ່ງຄ່ອຍຖ່າຍໃໝ່. ຫຼືວ່າຕອນກຳລັງຊິເອົາເຂົ້າໝໍ້ເຂົ້າຫຍັງຖ່າຍຕອນ. ອໍ ອັນນີ້ເຮັດຈ້ຳ ອັນນີ້ນະ. ຖືວ່າເບິດແມ່ນບໍ່ ຂັ້ນຕອນເຮັດແຈ່ວ? ບໍ່ ຂັ້ນຕອນເຮັດແຈ່ວເບິດບໍ່? ເບິດ. ອັນນີ້ເຮັດຈ້ຳ. ອີກອັນນີ້ນະ. ບໍ່ ນ້ຳດີດອກ. ອັນນີ້ຂັ້ນຕອນເຮັດຈ້ຳເນາະ. ເຮັດຈ້ຳ ແຕ່ວ່າກ່ອນທີ່ຈະເຮັດຈ້ຳໄດ້ກໍຕ້ອງໄດ້ແລ່ນສຸກແລ້ວມາສີກວ່າຊີ້. ສຸກແລ້ວມາສີກເນາະ. ໃຊ່ແລ້ວ ຜັກອັນນັ້ນ ຂັ້ນຕອນມັນມາສີກ. ໃສ່ຜັກ. ສີກນີ້ຕອນໃຫຍ່ບໍ່? ສ່ຳນີ້ເລີຍໄດ້ບໍ່ນີ້? ພໍດີສ່ຳນີ້ ປະມານສ່ຳນີ້ແຫຼະນີ້. ອໍ ຫຼືວ່າໃຫຍ່ກວ່ານີ້ໜ້ອຍໜຶ່ງ. ຂຶ້ນກັບມັກວ່າຊັ້ນຊະ. ມັກນີ້ປະມານສ່ຳນີ້ແຫຼະ. ອໍ ປົກກະຕິຈະສ່ຳນີ້. ເຫຼືອໜ້ອຍກວ່ານີ້. ເອົາ ຖືວ່າ ອັນນ່າ ຫຼັງຈາກແລ້ວຂັ້ນຕອນມັນທັງໝົດແລ້ວ ເຮົາຈະຖ່າຍບັນທຶກພາບອີກເທື່ອໜຶ່ງເນາະ. ສຳລັບຊັອດນີ້ແມ່ນວ່າຂອບໃຈນຳທ່ານບົວສອນ ທ່ານນາງແສງອຸທອນ ທ່ານສີສະຫວາດເນາະ ທີ່ໃຫ້ຂໍ້ມູນດີໆ. ແລະ ມື້ນີ້ນີ້ຂາດບໍ່ໄດ້ກໍຄືທ່ານພໍ່ເນາະ ທ່ານພໍ່ເພິ່ນຫາກໍອອກມາແຕ່ໂຮງໝໍນີ້ ຖືວ່າເປັນງານກິນເຂົ້າສາມັກຄີຕ້ອນຮັບເພິ່ນນີ້. ເພິ່ນມີແນວຫຍັງຢາກເວົ້າບໍ່ທ່ານພໍ່ນີ້? ເອົາ ເພິ່ນບໍ່ທັນເວົ້າ ເອົາ ຢ້ານຈັກໜ້ອຍເພິ່ນເສຍຫາຍເດີ. ເອົາ ຕອນນີ້ກ່ອນ.